ກັນອີກແລ້ວ ກັບຄລິບເລື່ອງໂຕດ້ວງ. ອັນນີ້ເປັນດ້ວງໄມ້ໄຜ່ ລອງເບິ່ງວ່າຊິເອົາມາລ້ຽງແບບດ້ວງພ້າວ ລອງເບິ່ງວ່າມັນຊິເປັນຈັ່ງໃດ. ນີ້ ຕົວແມ່ມັນບໍ່ໄດ້ ຄ້າຍໆກັນ ຊິລອງມາລ້ຽງເບິ່ງວ່າມັນຊິເປັນບໍ່ ຊິເປັນຕົວດ້ວງຄືຕົວດ້ວງພ້າວບໍ່. ລອງຕິດຕາມນຳກັນເດີ. ຄັ້ງແລກ ຄັ້ງແລກ ລອງເບິ່ງ. ມີຕົວຜູ້ ແລະ ຕົວແມ່ເດ້ ເອົາມານຳກັນນີ້. ຢູ່ບ້ານເອີ້ນດ້ວງກວາງ ແຕ່ມັນກິນໜໍ່ໄມ້. ເອົາວິທີການເຮັດເດີ ບາດນີ້ ລອງເຮັດຄືດ້ວງພ້າວເບິ່ງ. ຫົວອາຫານໝູໂລໜຶ່ງ. ອັນນີ້ ຫຳໂລເຄິ່ງ ໃສ່ນຳກັນ ໃສ່ເລີຍ. ຫຼາຍ ຂາດບໍ່ໄດ້ ນີ້ ກາບເຜົາ ໃສ່ເລີຍ. ໃສ່ແທນໜໍ່ໄມ້ວ່າ. ດ້ວງນີ້ກິນໜໍ່ໄມ້ ແຕ່ໃສ່ກາບເຜົາ. ແລ້ວກະໃຫ້ອາຫານໃສ່ໝາກກ້ວຍ. ຄົນກ່ອນ ຄົນເຂົ້າກັນກ່ອນ. ນ້ຳໝົດ. ເບິ່ງດູມັນຊິເປັນບໍ່? ບໍ່ໃສ່ໜໍ່ໄມ້ເລີຍຫວາ? ບໍ່ໃສ່ໄມ້ໄຜ່ເລີຍຫວາ? ບໍ່. ນີ້ໄມ້ໄຜ່ຢູ່ປ່ານະ. ເອົານ້ຳມາ ນ້ຳເທໃສ່. ບໍ່ເຮັດແລ້ວຫຼາຍ. ນີ້ ສ່ຳນີ້ໄດ້ລະ. ນີ້ ເວລາເຮົາເນັ້ນລົງຊີ້ ພໍຈະໃຫ້ນ້ຳອອກໄດ້. ນີ້ ເບິ່ງແມ່ນເດີ. ອັນນີ້ຄືຕົວຜູ້ມັນ ຕົວຜູ້ນີ້. ໃຊ່ ຕົວຜູ້ ບໍ່ເຫັນ ແປັບໜຶ່ງ. ຕົວຜູ້ ອັນນີ້ຄືຕົວແມ່. ອັນນີ້ຕົວຜູ້ ຕົວແມ່ນ້ອຍ. ເຫັນບໍ່? ຕົວແມ່. ໃສ່ເຂົ້າໄປ. ໝາກກ້ວຍ ບໍ່ທັນໄປຊື້ໝາກກ້ວຍມື້ນີ້ນະ. ໃສ່ໝາກກ້ວຍນີ້ກ່ອນ. ປອກໄດ້ໄໝ? ປອກແດ່. ປອກແລ້ວ. ນີ້ຊິບິນລະ. ກະໃສ່ ວ່າຢູ່ ເຮັດຫຍັງ ເອົາ ໃສ່ລົງໄປ. ໂອ້ຍ ແມ່ນ ອີກ 15 ມື້ມາເບິ່ງວ່າມັນຊິເປັນບໍ່. ອີກ 15 ມື້ເຈີກັນໃໝ່ຄລິບໜ້າ. ຄລິບນີ້ຈົບລົງສ່ຳນີ້ ແຕ່ຝາອັດແລ້ວເກັບໄວ້.